ສະບາຍດີພໍ່ແມ່ພີ່ນ້ອງ ສະບາຍດີໝູ່ເພື່ອນທຸກຄົນ ມາພໍ້ກັນມື້ໃດກໍພາເລາະສວນທຸລຽນອີກແລ້ວເດີພີ່ນ້ອງ. ມາເບິ່ງສີດຢາກັນພີ່ນ້ອງ ແຕ່ລະມື້ແຕ່ລະວັນກໍຊິຢູ່ປະມານນີ້ພີ່ນ້ອງ. ສີດຢາທຸກເຊົ້າພີ່ນ້ອງ ແຕ່ລະເຊົ້ານີ້ຄືສີດຢາພົ່ນຢາຄືເກົ່າເໝືອນເດີມພີ່ນ້ອງເອີຍ. ໄປສວນນັ້ນແລ້ວກໍຍ້າຍສວນນີ້ຢູ່ຊີ້ແຫຼະພີ່ນ້ອງເອີຍ ເພາະວ່າເຮັດຫຼາຍສວນ. ມື້ນີ້ສີດຢູ່ສວນທີ່ໂຮງເຫຼັກເດີພີ່ນ້ອງເດີ ສີດຢາຢູ່ທີ່ໂຮງເຫຼັກ. ສວນຢູ່ໂຮງເຫຼັກນີ້ໝາກນ້ອຍໝາກໃຫຍ່ມີເບິດພີ່ນ້ອງ ຫຼາຍລຸ້ນຫຼາຍແບບ ມີຫຼາຍລຸ້ນພີ່ນ້ອງເອີຍ ເວົ້າງ່າຍໆກໍໄດ້ ລຸ້ນໃຫຍ່ແດ່ ລຸ້ນນ້ອຍແດ່ພີ່ນ້ອງ ລຸ້ນສ່ຳໄຂ່ໄກ່ກໍມີ ສ່ຳກຳປັ້ນກໍມີພີ່ນ້ອງ ສາມລຸ້ນເລີຍພີ່ນ້ອງ ຢູ່ສວນທີ່ໂຮງເຫຼັກເດີພີ່ນ້ອງເດີ. ພາພີ່ນ້ອງເລາະສວນແຕ່ລະມື້ແຕ່ລະວັນພີ່ນ້ອງເອີຍ ເພາະວ່າເຮົາທຳງານສວນ ເຮົາກໍຖ່າຍສວນໃຫ້ພີ່ນ້ອງເບິ່ງເນາະພີ່ນ້ອງ ແຕ່ລະມື້ແຕ່ລະເຊົ້າແຕ່ລະຕອນໃດກໍຊ່າງພີ່ນ້ອງ ຄືຢູ່ໃນຮົ້ວໃນສວນຄືເກົ່າເໝືອນເດີມພີ່ນ້ອງເອີຍ ບໍ່ໄດ້ໄປທາງໃດ ແຕ່ລະມື້ແຕ່ລະວັນ ຄືຢູ່ແຕ່ກັບຮົ້ວກັບສວນພີ່ນ້ອງເອີຍ. ຄົນທຳງານສວນລຽນກໍໄປຢູ່ແບບນີ້ໄດ໋ພີ່ນ້ອງເອີຍ. ເບິ່ງເອົາຫະ ທຳງານສວນທຸລຽນນະ ເບິ່ງເອົາເດີພີ່ນ້ອງເດີ ແຕ່ລະມື້ກໍໄດ້ ສີດຢົງສີດຢາແກນແທ້ແທ້ຢູ່ແບບຊີ້ແຫຼະ. ສ່ວນແມ່ນ້ອງບັງອອນນີ້ກໍເປັນມືກ້ອງຄືເກົ່າພີ່ນ້ອງ ລາກສາຍໄປນຳກໍເປັນມືກ້ອງໄປນຳພີ່ນ້ອງເອີຍ. ເຮັດແນວໃດແຫຼະເນາະ ອາຊີບ ອາຊີບເຮົາພີ່ນ້ອງ ອາຊີບເຮົາຄືທຳງານສວນພີ່ນ້ອງເອີຍ. ເບິ່ງແດ່ຫະ ເບິ່ງ ຊິດຶງເຂົ້າໃຫ້ເບິ່ງໃກ້ໆ ໝາກກະດົກກະເພົາຢູ່ຄືກັນໄດ໋ພີ່ນ້ອງ. ອັນນີ້ກໍໄດ້ເຫຼືອຕົ້ນເຫຼືອງ່າຄືກັນ ນີ້ກໍໄດ້ເຕັມຄາລາເບວຄືກັນ ເພາະວ່າແມ່ນ້ອງບັງອອນຢືນຢູ່ໄກໆເນາະ ເພາະວ່າພໍ່ນ້ອງບັງອອນສີດຢາຢູ່ພີ່ນ້ອງ. ຊ່ວງນີ້ກໍໝາກທຸລຽນກໍເລີ່ມໃຫຍ່ສ່ຳຫົວແລ້ວພີ່ນ້ອງ ເຮົາກໍຕ້ອງເນັ້ນໝາກເນັ້ນລູກໄດ໋ພີ່ນ້ອງ ເຮົາຢ້ານໜອນຢ້ານບົ້ງເຂົ້າໄປເຈາະໝາກທຸລຽນ. ຖ້າໜອນເຈາະ ຖ້າບົ້ງເຈາະນະ ກະບັດຂາຍນະ ກະແມ່ນຊິຂາຍໄດ້ງ່າຍໆເດີພີ່ນ້ອງເດີ. ທຳງານສວນລຽນນະ ເວລາຂາຍກໍໄດ້ ຖ້າມີບົ້ງເຈາະ ມີໜອນເຈາະ ເພິ່ນກໍຄັດອອກອີກ ເພິ່ນກໍເລືອກອອກອີກໄດ໋ພີ່ນ້ອງ. ບໍ່ແມ່ນຊິວ່າເພິ່ນຊິເອົາທຸກລູກທຸກໝາກ ບໍ່ໄດ້ແມ່ນເດີພີ່ນ້ອງເດີ. ຄົນຊື້ນະເພິ່ນບໍ່ໄດ້ເອົາເບິດເດີ ກະເອົາຢູ່ ແຕ່ຫາກລາຄາຕົກໄດ໋ພີ່ນ້ອງ ຖ້າໜອນເຈາະ ຫຼືວ່າບົ້ງເຈາະນະ. ເລື່ອງທຳງານ ເລື່ອງສວນທຸລຽນນະພີ່ນ້ອງ ເລື່ອງຂາຍໝາກທຸລຽນນີ້ກໍໄດ້ ຖ້າແນວວ່າມີແຕ່ລູກງາມໆ ບໍ່ມີບົ້ງມີໜອນນະ ລາຄາກໍດີພີ່ນ້ອງ. ຖ້າມີໜອນມີບົ້ງເຈາະ ເພິ່ນກໍເລືອກ ເພິ່ນກໍຄັດອອກເນາະພີ່ນ້ອງ. ນີ້ແຫຼະພີ່ນ້ອງ ຊ່ວງເປັນໝາກໃຫຍ່ໆແບບຊີ້ ຫຼືວ່າເລີ່ມເປັນໝາກ ຫຼືວ່າເປັນຮູບໝາກ ຊົງໝາກ ຄືເນັ້ນແຕ່ໃນໝາກໃນລູກໂລດພີ່ນ້ອງເອີຍ. ສີດຢານະ ໃບກໍນານໆສີດເທື່ອໜຶ່ງພີ່ນ້ອງ ໃບທຸລຽນນະ. ສ່ວນຫຼາຍເຮົາຊິເນັ້ນແຕ່ໝາກເດີພີ່ນ້ອງ ຊ່ວງນີ້ເນັ້ນແຕ່ລູກມັນພີ່ນ້ອງ. ໝາກກໍຄືລູກ ລູກກໍຄືໝາກນັ້ນແຫຼະເນາະພີ່ນ້ອງ ເພາະວ່າແມ່ນ້ອງບັງອອນກໍເວົ້າພາສາບ້ານເຮົາເນາະ ໝາກທຸລຽນ ຫຼືວ່າເວົ້າພາສາບ້ານເພິ່ນກໍລູກທຸລຽນພີ່ນ້ອງ ຕ້ອງເນັ້ນລູກ ເພິ່ນຊິເວົ້າແບບຊີ້ນະພີ່ນ້ອງ. ແຕ່ພໍນ້ອງບັງອອນສີດນີ້ໃບແດ່ລູກແດ່ພີ່ນ້ອງ ສ່ວນຫຼາຍກະຊິສີດໝາກຫຼາຍກວ່າພີ່ນ້ອງ ເພາະວ່າເຮົາຢ້ານບົ້ງຢ້ານໜອນເຂົ້າໄປເຈາະ ຄືແມ່ນ້ອງບັງອອນເວົ້ານັ້ນແຫຼະພີ່ນ້ອງ. ນີ້ແຫຼະພີ່ນ້ອງ ທຳງານສວນລຽນນະ ແຕ່ລະມື້ແຕ່ລະວັນນະ ກະແງນແທ້ໆຊີ້ແຫຼະພີ່ນ້ອງ. ແຕ່ລະເຊົ້ານະ ຕື່ນມາສີດຢານະ ກະແຕ່ 4 ໂມງເຊົ້າໄດ໋ພີ່ນ້ອງເອີຍ ບໍ່ແມ່ນຊິທຳມະດາໄດ໋ ລຸກມາສີດຢົງສີດຢານະກະໄດ້.